ແຂວງຍິ່ງໆຂຶ້ນ. ໂດຍປະຕິບັດຕາມຈົດໝາຍເຊື້ອເຊີນຂອງສະຫາຍເລຂາຄະນະພັກນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ລົງວັນທີ 30 ມັງກອນ 2026, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ແຂວງແຂງຮົວ ໄລຍະປີ 2024 ຫາ 2028 ແລະ ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໄລຍະປີ 2026 ຫາ 2030. ສະນັ້ນ, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຈຶ່ງໄດ້ນຳພາຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ລະຫວ່າງວັນທີ 11 ຫາ 16 ພຶດສະພາ 2026 ໂດຍການຕ້ອນຮັບຂອງສະຫາຍນາງ ຫວຽນ ແທງລອງ ຫົວໜ້າຫ້ອງການຄະນະພັກນະຄອນຫຼວງຮ່າໂນ້ຍ ພ້ອມດ້ວຍເອກອັກຄະລັດຖະທູດລາວປະຈຳຫວຽດນາມ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ຈຸດປະສົງໃນການເດີນທາງໄປຢ້ຽມຢາມ ແລະ ເຮັດວຽກຄັ້ງນີ້ ເພື່ອເປັນການເພີ່ມທະວີສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກນະຄອນຫຼວງຮ່າໂນ້ຍ, ແຂວງແຂງຮົວ ແລະ ນະຄອນໂຮຈິມິນ ແນໃສ່ເພື່ອຊຸກຍູ້ ແລະ ເປີດກວ້າງສາຍພົວພັນຮ່ວມມືແບບຮອບດ້ານ ລະຫວ່າງນະຄອນຫຼວງວຽງຈັນ ແລະ ບັນດານະຄອນ ແລະ ແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະໃໝ່ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຕົວຈິງ. ນອກນັ້ນກໍເພື່ອເປັນການສືບຕໍ່ແຜນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ຢູ່ນະຄອນຫຼວງຮ່າໂນ້ຍ ທີ່ໄດ້ເລື່ອນຈາກແຜນການເດີນທາງໃນເດືອນກຸມພາ 2026 ເພື່ອຜັນຂະຫຍາຍບັນດາເນື້ອໃນບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ທີ່ໄດ້ລົງນາມຮ່ວມກັນໄລຍະປີ 2026 ຫາ 2030 ແລະ ເພື່ອເປັນການທົບທວນຕີລາຄາການຮ່ວມມືລະຫວ່າງນະຄອນຫຼວງວຽງຈັນ, ແຂວງແຂງຮົວ ແລະ ນະຄອນໂຮຈິມິນ ໃນໄລຍະຜ່ານມາ, ພ້ອມທັງວາງທິດທາງການຮ່ວມມືໃນຕໍ່ໜ້າອີກດ້ວຍ. ອີງຕາມການລາຍງານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງ 2026 ໃຫ້ຮູ້ວ່າ ໃນປີ 2026 ພະແນກການເງິນນະຄອນຫຼວງວຽງຈັນ ຈະໄດ້ສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ 2026 ຫາ 2030 ຂອງນະຄອນຫຼວງວຽງຈັນ, ບັນດາໜ້າວຽກທີ່ຕິດພັນກັບວາລະແຫ່ງຊາດໃຫ້ສຳເລັດ ແລະ ທົບທວນບັນດານະໂຍບາຍ, ມາດຕະການທີ່ໄດ້ກຳນົດໄວ້ ແລະ ປະຕິບັດແຜນງົບປະມານປະຈຳປີ 2025 ໃຫ້ບັນລຸຄາດໝາຍ. ໃນນັ້ນ, ດ້ານລາຍຮັບ ຄາດໝາຍສູ້ຊົນແຜນການປີ 2026 ຈຳນວນ 16,707.85 ຕື້ກີບ, ເພີ່ມຂຶ້ນເປັນເງິນ 5,887.20 ຕື້ກີບ. ສຳລັບພູດນະຄອນຫຼວງວຽງຈັນ ຄາດໝາຍສູ້ຊົນແຜນການປີ 4,928.72 ຕື້ກີບ, ເພີ່ມຂຶ້ນເທົ່າກັບ 1,327.16 ຕື້ກີບ. ສ່ວນດ້ານລາຍຈ່າຍ ຄາດຄະເນເພດານແຜນການປີ 2026 ຈຳນວນ 1,449.13 ຕື້ກີບ, ທຽບໃສ່ແຜນລາຍຈ່າຍຕົວຈິງທີ່ໄດ້ຮັບການດັດສະເລ່ຍໝົດປີ ຫຼຸດລົງ 25.64 ສ່ວນຮ້ອຍ, ເປັນເງິນຫຼຸດລົງ 499.64 ຕື້ກີບ. ຄາດຄະເນແຜນການດຸ່ນດ່ຽງປີ 2026 ລວມທັງໝົດ 3,479.58 ຕື້ກີບ, ທຽບໃສ່ແຜນປີຜ່ານມາ ເພີ່ມຂຶ້ນ 36.58 ສ່ວນຮ້ອຍ ຫຼື ເທົ່າກັບ 932.5 ຕື້ກີບ. ພ້ອມດຽວກັນນັ້ນ, ຈະສືບຕໍ່ປະຕິບັດບັນດາມາດຕະການ ແລະ ວຽກຈຸດສຸມປີຜ່ານມາທີ່ຍັງຄົງຄ້າງ, ໂດຍສະເພາະການແກ້ໄຂບັນຫາທາງດ້ານເສດຖະກິດການເງິນ ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການເພີ່ມທະວີການຄຸ້ມຄອງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານ. ພ້ອມດຽວກັນນັ້ນ, ຈະສືບຕໍ່ຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ທີ່ກຳນົດໃຫ້ຂະແໜງການເງິນ 20 ມາດຕະການ, ຄຽງຄູ່ກັບການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວ ເພື່ອປະຕິບັດແຜນງານຂອງຂະແໜງການເງິນໃຫ້ສຳເລັດຕາມລະດັບຄາດໝາຍ. ຂະແໜງການເງິນໄດ້ຜັນຂະຫຍາຍອອກເປັນ 33 ມາດຕະການ. ໃນຕອນເຊົ້າຂອງວັນທີ 9 ພຶດສະພາຜ່ານມາ, ເມືອງສີໂຄດຕະບອງໄດ້ສົມທົບກັບຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ບັນດາຂະແໜງການຕ່າງໆທົ່ວເມືອງ, ສ້າງຂະບວນການອອກແຮງງານລວມເກັບມ້ຽນຂີ້ເຫຍື້ອຢູ່ຕາມເສັ້ນທາງສາຍຫຼັກ ເພື່ອເຮັດໃຫ້ຕົວເມືອງມີຄວາມສະອາດສວຍງາມ ແລະ ເປັນລະບຽບຮຽບຮ້ອຍ, ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ລາຍງານວ່າ, ປັດຈຸບັນສະພາບການຖິ້ມຂີ້ເຫຍື້ອຊະຊາຍຍັງເປັນບັນຫາທີ່ທ້າທາຍ, ໂດຍສະເພາະຢູ່ເສັ້ນທາງເບຕົງຕັດໃໝ່ ເຂດໜອງບຶກ ຫາໜອງບົວທອງເໜືອ. ຈາກການລົງສຳຫຼວດຕົວຈິງ ພົບເຫັນຈຸດທີ່ປະຊາຊົນລັກຖິ້ມຂີ້ເຫຍື້ອຊະຊາຍຄື ເສັ້ນທາງດົງນາທອງ, ໜອງພະຍາ, ວົງວຽນບໍລິສັດພົງຊັບທະວີ, ພົບເຫັນຈຸດທີ່ມີການລັກຖິ້ມຂີ້ເຫຍື້ອເຖິງຫ້າຈຸດ, ເສັ້ນທາງແຕ່ວົງວຽນບໍລິສັດພົງຊັບທະວີ, ໜອງພະຍາ, ດົງໂດກ, ພົບຈຸດຖິ້ມຂີ້ເຫຍື້ອສອງຈຸດໃຫຍ່. ຂີ້ເຫຍື້ອສ່ວນຫຼາຍທີ່ພົບເຫັນແມ່ນຂີ້ເຫຍື້ອຈາກຄົວເຮືອນ, ເສດວັດສະດຸກໍ່ສ້າງ ແລະ ສິ່ງເສດເຫຼືອອື່ນໆ. ຈັ່ງຊັ້ນລະ ມື້ນີ້ນີ້ລະ ທາງເມືອງສີໂຄດຕະບອງພວກເຮົາກໍໄດ້ສົມທົບທາງເນາະ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ, ບັນດາຂະແໜງການທົ່ວເມືອງສີໂຄດຕະບອງ ໄດ້ສ້າງຂະບວນການ ເພື່ອມາກຳຈັດ ແລະ ມ້ຽນຂີ້ເຫຍື້ອເນາະ ຢູ່ໃນເສັ້ນທາງສາຍຫຼັກ ຢູ່ໃນເມືອງສີໂຄດຕະບອງຂອງເຮົານີ້. ຈັ່ງຊັ້ນ ຜ່ານການສຳຫຼວດຈຸດທີ່ປະຊາຊົນເນາະ ຖິ້ມຂີ້ເຫຍື້ອຊະຊາຍຢູ່ໃນເສັ້ນທາງດັ່ງກ່າວນີ້ ຖືວ່າໂດຍສະເພາະເສັ້ນທາງດົງນາທອງຫາໜອງພະຍານີ້ ຖືວ່າຫາວົງວຽນພົງຊັບນີ້ມີຢູ່ຫ້າຈຸດເນາະ ທີ່ວ່າມີປະຊາຊົນຖິ້ມຂີ້ເຫຍື້ອລົງ ແລ້ວກະແຕ່ວົງວຽນພົງຊັບໄປຫາເສັ້ນທາງໜອງພະຍາດົງໂດກຫັ້ນເນາະ ຖືວ່າມີຢູ່ສອງຈຸດໃຫຍ່ເນາະ. ຈັ່ງຊັ້ນລະ ມື້ນີ້ນີ້ລະ ພວກເຮົາກໍໄດ້ເຕົ້າໂຮມເອົາກຳລັງພະນັກງານ ໂດຍສະເພາະກັບທາງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ນຳເອົາກຳລັງທາງນະຄອນຫຼວງ ແລ້ວກະສົມທົບກັບເມືອງພວກເຮົາໄດ້ມາແກ້ໄຂເນາະ ກອງຂີ້ເຫຍື້ອຢູ່ໃນຈຳນວນຈຸດທີ່ສະເໜີໄປນັ້ນເນາະ. ແລະ ການແກ້ໄຂດັ່ງກ່າວນີ້ກໍເປັນພຽງແຕ່ການແກ້ໄຂໃນເບື້ອງຕົ້ນ ເພາະວ່າໃຊ້ກຳລັງແຮງງານຄົນພວກເຮົາກໍຖືວ່າກໍບໍ່ສາມາດຈະແກ້ໄຂໄດ້ເບິດເນາະ ເພາະເນື່ອງຈາກວ່າຂີ້ເຫຍື້ອດັ່ງກ່າວມັນເປັນຂີ້ເຫຍື້ອເນາະ ຄົວເຮືອນ, ຂີ້ເຫຍື້ອເສດກໍ່ສ້າງ ແລ້ວກະວັດສະດຸອື່ນໆເນາະ ທີ່ປະຊາຊົນໄດ້ມາຖິ້ມໃສ່ເສັ້ນທາງດັ່ງກ່າວນີ້ເນາະ. ຈັ່ງຊັ້ນ ໃນຕໍ່ໜ້ານີ້ ເພື່ອແກ້ໄຂບັນຫາດັ່ງກ່າວນີ້ເນາະ ພວກເຮົາກໍຂໍຮຽກຮ້ອງເນາະ ມາຍັງພໍ່ແມ່ປະຊາຊົນຊາວເມືອງສີໂຄດຕະບອງ ກໍຄືຊາວນະຄອນຫຼວງວຽງຈັນທີ່ໄດ້ເນາະ ນຳໃຊ້ເສັ້ນທາງດັ່ງກ່າວນີ້ ກໍໃຫ້ເປັນຫູເປັນຕາເບິ່ງເນາະ ກ່ຽວກັບປະຊາຊົນເນາະ ຫຼືວ່າກຸ່ມຄົນບໍ່ດີທີ່ລັກເອົາຂີ້ເຫຍື້ອຂອງຕົນເອງມາຖິ້ມຊະຊາຍຕາມຖະໜົນຫົນທາງນີ້. ອັນນີ້ກໍສ້າງພາບພົດຄວາມບໍ່ຈົບງາມໃຫ້ແກ່ນະຄອນຫຼວງວຽງຈັນເນາະ. ອັນນີ້ກໍຂໍຮຽກຮ້ອງນຳພໍ່ແມ່ປະຊາຊົນ ຈົ່ງເປັນຫູເປັນຕານຳກັນເນາະ ເຫັນກໍແມ່ນສາມາດລາຍງານເນາະ ຕໍ່ເຈົ້າໜ້າທີ່ຂອງພວກເຮົາເນາະ. ການແນ່ນອນ ການລາຍງານພວກເຮົາກໍຈະ ຖືວ່າຈະຮັກສາຫັ້ນແຫຼະເນາະ ຖືວ່າບໍ່ໃຫ້ມີຜົນກະທົບຕໍ່ເນາະ ປະຊາຊົນພວກເຮົາຜູ້ທີ່ມີຈຸດປະສົງຫວັງດີແຫຼະເນາະ ເພື່ອແກ້ໄຂບັນຫາດັ່ງກ່າວນີ້. ໂອກາດນີ້ ທ່ານປະທານຄະນະກຳມະການປົກຄອງເມືອງຍັງໄດ້ເນັ້ນໜັກ ແລະ ຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກຊັ້ນຄົນ ໃຫ້ຍຸຕິການຖິ້ມຂີ້ເຫຍື້ອຊະຊາຍ, ຂໍໃຫ້ມີສະຕິໃນການຄຸ້ມຄອງຂີ້ເຫຍື້ອຂອງຕົນເອງ ແລະ ລໍຖ້າໃຫ້ລົດເກັບຂີ້ເຫຍື້ອມາເກັບມ້ຽນຕາມກຳນົດເວລາ. ພ້ອມນີ້ກໍຂໍໃຫ້ຊ່ວຍເປັນຫູເປັນຕາ ຖ້າຫາກພົບເຫັນບຸກຄົນ ຫຼື ກຸ່ມຄົນທີ່ລັກລອບນຳຂີ້ເຫຍື້ອມາຖິ້ມຊະຊາຍຕາມເສັ້ນທາງ, ຂໍໃຫ້ລາຍງານຕໍ່ເຈົ້າໜ້າທີ່ທັນທີ ເພື່ອດຳເນີນມາດຕະການຕາມລະບຽບກົດໝາຍ. ພັນນ້ຳໝາກໄມ້ລວມມີວາງຈຳໜ່າຍຫຼາຍກວ່າ 20 ຊະນິດ. ຜະລິດຕະພັນນ້ຳໝາກໄມ້ລວມເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ຂອງເມືອງໄຊເສດຖາ ນະຄອນຫຼວງວຽງຈັນ ກຳລັງໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກສັງຄົມ, ໂດຍສະເພາະແມ່ນກຸ່ມຜະລິດຕະພັນເພື່ອສຸຂະພາບ ແລະ ເຄື່ອງໃຊ້ໃນຄົວເຮືອນທີ່ຜະລິດຈາກສະໝຸນໄພທຳມະຊາດ 100 ສ່ວນ 100. ທ່ານນາງ ມ່ອງ ບົວຄຳດີ ເຈົ້າຂອງຜະລິດຕະພັນນ້ຳໝາກໄມ້ລວມ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ໄດ້ນຳເອົາສິນຄ້າເຂົ້າຮ່ວມວາງສະແດງ ແລະ ຈຳໜ່າຍ ໃນງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ແລະ ສິນຄ້າຄອບຄົວຕົວແບບປະຈຳປີ 2026 ຂອງນະຄອນຫຼວງວຽງຈັນ ທີ່ສູນການຄ້າລາວໄອເຕັກວ່າ ຜະລິດຕະພັນນ້ຳໝາກໄມ້ລວມໄດ້ເລີ່ມຕົ້ນການຜະລິດມາແຕ່ປີ 2014 ເປັນຕົ້ນມາ ແລະ ໄດ້ຮັບການຢັ້ງຢືນເປັນສິນຄ້າໂອດອບມາເປັນເວລາ 3 ປີແລ້ວ. ປັດຈຸບັນມີຜະລິດຕະພັນວາງຈຳໜ່າຍຫຼາຍກວ່າ 20 ຊະນິດ. ໃນນັ້ນສິນຄ້າທີ່ພົ້ນເດັ່ນທີ່ສຸດແມ່ນຢາສະຜົມສະໝຸນໄພ ແລະ ຢາຂັ້ນເສັ້ນເອັນຍືດ. ປີນີ້ເນາະ ກໍຄືໄດ້ນຳເອົາຜະລິດຕະພັນ ຈະມີຢາສະຫົວ ແລ້ວກໍມີຜະລິດຕະພັນລາວເນາະ ເພື່ອວ່າໄດ້ມາວາງສະແດງ ແລ້ວກໍ ໃຫ້ທຸກຄົນໄດ້ຊົມໃຊ້ ແລ້ວກະສະໜັບສະໜູນສິນຄ້າລາວເນາະ, ລາວເຮັດ ລາວຜະລິດ. ໂຕນີ້ກະຄືສາມາດຊື້ໄດ້ເນາະ, ກະຄືເຮົາວາງຈຳໜ່າຍຢູ່ໃນຮ້ານຂາຍຢາເນາະ, ໃສສະອາດ ແລ້ວກະຮ້ານແສງດາວ ແລ້ວກະໂຊກທະວີ ແລ້ວກະພວກເຈມາດ ກະຄືໄດ້ວາງຫຼາຍຈຸດທີ່ວ່າໃຫ້ທຸກຄົນໄດ້ຊົມໃຊ້. ໃຜສົນໃຈແບບວ່າເປັນຕົວແທນໄດ້ເຈົ້າ, ເຮົາມີລາຄາສົ່ງໃຫ້. ຜະລິດຕະພັນຂອງພວກເຮົາຜະລິດມີຢູ່ປະມານ 20 ກວ່າຊະນິດ. ອັນນີ້ກະຄືເຮົາຜະລິດອອກເປັນທຳມະຊາດເລີຍ, ເປັນນ້ຳໝາກໄມ້ປອດສານພິດ ແລ້ວເຮົາມາແປຮູບ ມາປຸງແຕ່ງເຮັດເຄື່ອງໃຊ້ໃນຄົວເຮືອນ. ກະຄືຖ້າເວົ້າໄປແທ້ກະຄືພວກເຮົາຜະລິດດ້ວຍອັນແຮງງານເນາະ, ກະຖືວ່າບໍ່ຢາກທັນກັບຄວາມຕ້ອງການຂອງລູກຄ້າ. ແລ້ວກະເນາະ ຕອນນີ້ເຮົາກະຊິພະຍາຍາມຊິຂະຫຍາຍ ກະຄືຊິໃຊ້ເຄື່ອງຈັກມາທຸນແຮງເນາະ, ເຮົາຊິຂະຫຍາຍຕໍ່ໄປເຈົ້າ. ຈຸດເດັ່ນທີ່ເຮັດໃຫ້ຜະລິດຕະພັນນີ້ເປັນທີ່ຍອມຮັບຈາກສັງຄົມ ກໍຄືຜູ້ຊົມໃຊ້ ແມ່ນການນຳໃຊ້ວັດຖຸດິບພາຍໃນ, ໂດຍສະເພາະວັດຖຸດິບທີ່ປູກເອງ ແລະ ນ້ຳໝາກໄມ້ປອດສານພິດເຂົ້າໃນຂະບວນການຜະລິດສິນຄ້າ ເພື່ອຮັບປະກັນມາດຕະຖານລາວເຮັດລາວຜະລິດຢ່າງແທ້ຈິງ ແລະ ເພື່ອຕອບສະໜອງສິນຄ້າໃຫ້ພຽງພໍກັບຄວາມຕ້ອງການໃນຕໍ່ໜ້າ, ທາງເຈົ້າຂອງກິດຈະການຍັງມີແຜນທີ່ຈະຍົກລະດັບຂັ້ນຕອນການຜະລິດ ໂດຍການນຳໃຊ້ເຄື່ອງຈັກທີ່ທັນສະໄໝເຂົ້າມາຊ່ວຍ ເພື່ອເພີ່ມປະລິມານສິນຄ້າແຕ່ລະຊະນິດໃຫ້ທັນກັບຄວາມຕ້ອງການຂອງລູກຄ້າ ກໍຄືຕະຫຼາດທີ່ເພີ່ມຂຶ້ນ. ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ຝຶກຊ້ອມ ສ້າງນັກກິລາໃຫ້ມີຄວາມສາມາດ ດ້ວຍການເພີ່ມທັກສະ ເພື່ອພັດທະນານັບແຕ່ລຸ້ນນ້ອຍໃນລະດັບອາຍຸ 7 ປີ ຈົນກ້າວໄປເຖິງການເປັນນັກກິລາອາຊີບ, ນັກກິລາທີມຊາດ ແລະ ກໍໄດ້ມີການຈັດກິດຈະກຳຮ່ວມແຂ່ງຂັນກັບຫຼາຍພາກສ່ວນ. ທ່ານ ພູວັນ ພູເລືອງຫົງ ຮອງປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ, ໃນອາທິດທີ່ຜ່ານມາ, ສະຫະພັນຂອງພວກເຮົາກໍໄດ້ຮ່ວມກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈັດການແຂ່ງຂັນກິລາລອຍນ້ຳເຍົາວະຊົນ ພັດທະນາທັກສະຄັ້ງທີ 1 ຊິງຫຼຽນຫົວໜ້າພະແນກສຶກສາທິການ ແລະ ກິລາ ຂຶ້ນຢູ່ທີ່ສະໂມສອນຝຶກສອນກິລາທາງນ້ຳວຽງຈັນ. ການແຂ່ງຂັນຄັ້ງນີ້ມີເຍົາວະຊົນເຂົ້າຮ່ວມທັງໝົດເຈັດທີມ ທີ່ມາຈາກຂອບເຂດນະຄອນຫຼວງວຽງຈັນ, ໂດຍມີຈຸດປະສົງແມ່ນເພື່ອເປັນການທົດສອບຄວາມສາມາດ ແລະ ພັດທະນາທັກສະພື້ນຖານຂອງນັກກິລາຮຸ່ນສືບທອດ ໃຫ້ກ້າວສູ່ລະດັບທີ່ສູງຂຶ້ນໃນອະນາຄົດ. ໂອກາດດັ່ງກ່າວ, ນັກກິລາຂອງສະຫະພັນສາມາດຍາດໄດ້ 100 ກວ່າຫຼຽນ ຈາກທັງໝົດ 690 ກວ່າຫຼຽນ, ໂດຍແບ່ງອອກເປັນຫຼຽນເງິນ, ຫຼຽນຄຳ ແລະ ຫຼຽນທອງແດງ. ວ່າເມື່ອອາທິດຫວ່າງແລ້ວນີ້ເນາະ ພວກເຮົາກໍໄດ້ມີໂອກາດ ວັນທີ 3 ເດືອນ 5 ໄດ້ຈັດມີການແຂ່ງຂັນຊິງຫຼຽນຂອງຫົວໜ້າພະແນກສຶກສານະຄອນຫຼວງ, ເຊິ່ງເຮົາໄດ້ຈັດການແຂ່ງຂັນນີ້ຂຶ້ນມາດ້ວຍລຸ້ນອາຍຸ 9 ປີ ຈົນຮອດອາຍຸທີ່ວ່າເກີນ 17 ປີ ແລະ ໃນການແຂ່ງຂັນຄັ້ງນີ້ເນາະ ມີບັນດາສາມໂຮງຮຽນ ແລ້ວກໍສອງສະໂມສອນທີ່ເຂົ້າຮ່ວມກັບການແຂ່ງຂັນພວກເຮົາ, ລວມມີນັກກິລາ 181 ຄົນທີ່ເຂົ້າຮ່ວມ ແລ້ວຊິງຫຼຽນຂອງຫົວໜ້າພະແນກນະຄອນຫຼວງ. ການແຂ່ງຂັນກໍດຳເນີນໄປໂດຍດີ ແລະ ເຊິ່ງມີພໍ່ແມ່ຜູ້ປົກຄອງ ແລະ ບັນດາຜູ້ສະໜັບສະໜູນເຂົ້າມາຮ່ວມນຳ ແລະ ກໍຜູ້ສະໜັບສະໜູນບັນດາຫຼາຍບັນດາທ່ານກໍເຂົ້າມາສະໜັບສະໜູນພວກເຮົາຢ່າງຫຼວງຫຼາຍເຈົ້າ. ນັກກິລາຂອງສະຫະພັນເຮົາຍາດໄດ້ທັງໝົດເກືອບ 100 ກວ່າຫຼຽນ, ບໍ່ວ່າຈະລຸ້ນນ້ອຍ ຫຼືວ່າລຸ້ນໃຫຍ່, ເພາະວ່າຈຳນວນຫຼຽນທີ່ເຮົາ ລາຍການເຮົາແຂ່ງຂັນທັງໝົດ ມີທັງໝົດ 690 ຫຼຽນ, ແບ່ງອອກເປັນຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງແດງເຈົ້າ. ເຈົ້າ ກ່ອນອື່ນເນາະ ຜູ້ນັກກິລາໃດທີ່ໄດ້ໝາກຜົນທີ່ດີ ໄດ້ຫຼຽນ ໄດ້ໝາກຜົນທີ່ດີ ພວກເຮົາກໍຈະຄັດ ໜຶ່ງ ຈະໄປມີການໄປຝຶກຊ້ອມຢູ່ທີ່ ສສ ຫວຽດນາມ ໄລຍະ 3 ເດືອນ ແລ້ວຕໍ່ໄປເຮົາກໍຈະພັດທະນາໄປຢູ່ນັກກິລາທີ່ຮອດຂັ້ນຕຽມງານມະຫະກຳແຫ່ງຊາດທີ່ຈຳປາສັກເກມ 2028 ແລ້ວກໍຕຽມມະຫະກຳກິລາຊີເກມ. ເປົ້າໝາຍຂອງສະຫະພັນຂອງພວກເຮົາກໍຊັດເຈນ ມີການພັດທະນານັກກິລາຢ່າງຕໍ່ເນື່ອງ ບໍ່ວ່າຈະລຸ້ນ ເຮົາຈະພັດທະນາຈາກລຸ້ນນ້ອຍໄປເລີຍ ກໍຄືອາຍຸ 7 ປີ 6 ປີ 7 ປີ 8 ປີ ຈົນຮອດອາຍຸທີ່ວ່າເພິ່ນສາມາດໄປຮ່ວມກິລາແຫ່ງຊາດໄດ້. ທ່ານຮອງປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ຍັງໄດ້ກ່າວວ່າ ສຳລັບນັກກິລາທີ່ມີຜົນງານດີ, ທາງສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ຈະໄດ້ຄັດເລືອກໄປຮ່ວມຝຶກຊ້ອມຢູ່ປະເທດຫວຽດນາມ, ພ້ອມທັງກ້າວໄປເຖິງການເຂົ້າຮ່ວມແຂ່ງຂັນກິລາແຫ່ງຊາດທີ່ຈຳປາສັກເກມໃນປີ 2028 ແລະ ມະຫະກຳກິລາຊີເກມ. ນອກນີ້, ທາງສະຫະພັນຍັງໄດ້ວາງເປົ້າໝາຍໂດຍການຝຶກຝົນພັດທະນານັກກິລາຢ່າງຕໍ່ເນື່ອງ, ເພື່ອໃຫ້ນັກກິລາຂອງພວກເຮົາມີຄວາມເຂັ້ມແຂງ, ມີຄວາມສາມາດ, ຍາດໄດ້ຜົນງານ, ຜົນສຳເລັດທີ່ຍິ່ງໃຫຍ່ໃນກິລາລອຍນ້ຳ. ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນກິລາບານເຕະນະຄອນຫຼວງວຽງຈັນ ໄດ້ໃຫ້ສຳພາດເນື່ອງໃນໂອກາດທີ່ໄດ້ເຂົ້າຮ່ວມຮັບການຍ້ອງຍໍໃນພິທີສະຫຼຸບການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງທ່ານກ່າວວ່າ, ຂ້າພະເຈົ້າມີຄວາມຮູ້ສຶກດີໃຈທີ່ໄດ້ນຳພາຄູຝຶກ ແລະ ນັກກິລາເຂົ້າຮ່ວມໃນງານອັນສຳຄັນໃນມື້ນີ້, ເຊິ່ງສະຫະພັນພວກເຮົາໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດສີ່ລາຍການຄື ກິລາຄົນພິການ, ກິລາບານເຕະຍິງ, ກິລາບານເຕະຊາຍ ແລະ ກິລາຟຸດຊອລ. ໃນນັ້ນ, ກິລາບານເຕະຍິງສາມາດຍາດໄດ້ຫຼຽນຄຳ, ກິລາບານເຕະຊາຍໄດ້ຫຼຽນເງິນ, ກິລາຟຸດຊອລໄດ້ຫຼຽນເງິນ ແລະ ກິລາຄົນພິການໄດ້ຫຼຽນທອງ. ເວົ້າລວມແລ້ວແມ່ນສາມາດປະຕິບັດໄດ້ຕາມເປົ້າໝາຍ, ແຕ່ໃນຕໍ່ໜ້າພວກເຮົາໄດ້ຕັ້ງເປົ້າພັດທະນາ, ຝຶກຝົນທີມນັກກິລາຂອງເຮົາໃຫ້ສາມາດຍາດໄດ້ຜົນສຳເລັດທີ່ຍິ່ງໃຫຍ່ກວ່າເກົ່າ, ກໍຄືສາມາດຍາດໄດ້ທຸກຫຼຽນຄຳໃນທຸກລາຍການທີ່ເຂົ້າຮ່ວມແຂ່ງຂັນ. ປັດຈຸບັນທາງສະຫະພັນຍັງໄດ້ເຂົ້າຮ່ວມໃນຫຼາຍລາຍການທີ່ໄດ້ຈັດຂຶ້ນທັງພາຍໃນປະເທດ ແລະ ຕ່າງປະເທດ, ພ້ອມຍັງຈະໄດ້ສົ່ງຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນກິລານັກຮຽນຢູ່ແຂວງເຊກອງໃນໄວໆນີ້. ດັ່ງນັ້ນຈຶ່ງຝາກເຖິງທຸກພາກສ່ວນໃນສັງຄົມ, ບໍລິສັດຫ້າງຮ້ານ ຊ່ວຍໃຫ້ການສະໜັບສະໜູນນັກກິລາຂອງສະຫະພັນບານເຕະນະຄອນຫຼວງວຽງຈັນ ເພື່ອໃຫ້ສາມາດຍາດໄດ້ໄຊຊະນະທີ່ຍິ່ງໃຫຍ່ກວ່າເກົ່າ. ໃນມື້ນີ້ເນາະ ກໍເປັນອີກມື້ໜຶ່ງທີ່ເປັນມື້ສຳຄັນເນາະ ທີ່ທາງຄະນະສະຫະພັນຂອງພວກເຮົາ ແລ້ວກໍຄູຝຶກນັກກິລາຂອງຄອຍເນາະ ກໍຄືມື້ທີ່ວ່າທາງນະຄອນຫຼວງເພິ່ນຈັດງານມອບຫຼຽນ ແລ້ວກໍມອບໃບຍ້ອງຍໍເນາະ ແລ້ວກໍມອບເງິນຫຼຽນໃຫ້ນັກກິລາຂອງພວກເຮົາເນາະ ກໍມີຄວາມຮູ້ສຶກດີໃຈເນາະ ແລະ ສະຫະພັນຂອງພວກເຮົາສົ່ງເຂົ້າແຂ່ງຂັນເນາະ ມີກິລາຄົນພິການເນາະ ບານເຕະ ແລ້ວກໍມີກິລາບານເຕະຊາຍ ບານເຕະຍິງ ແລ້ວກໍຟຸດຊອລ ສີ່ລາຍການທີ່ພວກເຮົາສົ່ງເຂົ້າ. ແຕ່ວ່າກິລາບານເຕະຍິງເຮົາໄດ້ຫຼຽນຄຳເນາະ ແຕ່ກິລາບານເຕະຊາຍເຮົາໄດ້ຫຼຽນເງິນ ແລ້ວກໍກິລາບານເຕະຄົນພິການໄດ້ຫຼຽນທອງແດງເນາະ ແຕ່ຖືແລ້ວກໍຟຸດຊອລຂອງພວກເຮົາກໍໄດ້ຫຼຽນເງິນ ກໍຖືວ່າກໍຢູ່ໃນເປົ້າໝາຍຂອງພວກເຮົາເນາະ ແຕ່ວ່າກໍຖືວ່າເຮັດໄດ້ດີສົມຄວນ ແຕ່ວ່າອະນາຄົດ ຫຼື ພາຍພາກໜ້າ ພວກເຮົາກໍຊິພະຍາຍາມສູ້ຊົນ ຝຶກຝົນຫຼໍ່ຫຼອມຕົວເອງ ແລ້ວກໍນັກກິລາຄູຝຶກຫັ້ນແຫຼະເນາະ ໃຫ້ປະສົບຜົນສຳເລັດອັນໃຫຍ່ກວ່າເກົ່າເນາະ ກໍຄືໃຫ້ເປົ້າໝາຍກໍຄືຫຼຽນຄຳຂອງປະເພດຊາຍເນາະ. ທ່ານ ບຸນມີ ຫຼ່ຽມໄຊຍະຈັກ ຍັງໄດ້ກ່າວຂອບໃຈຕໍ່ພັກລັດຖະບານ, ການນຳທຸກຂັ້ນ ຕະຫຼອດຮອດຜູ້ໃຫ້ການອຸປະຖຳທີ່ໄດ້ສະໜັບສະໜູນຕະຫຼອດມາ, ເຊິ່ງທັງໝົດນັ້ນຖືເປັນສິ່ງຊຸກຍູ້ ແລະ ເປັນການສ້າງກຳລັງໃຈໃຫ້ສະຫະພັນກິລາບານເຕະນະຄອນຫຼວງວຽງຈັນ, ຄູຝຶກ ແລະ ນັກກິລາຂອງເຮົາໃນ ທີ່ຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມໃນງານມີ ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ພ້ອມດ້ວຍບັນດາຜູ້ຕາງໜ້າຂັ້ນສູງຈາກພາກສ່ວນລັດຖະບານ, ເອກອັກຄະລັດຖະທູດ, ຫົວໜ້າອົງການຈັດຕັ້ງສາກົນ ແລະ ອົງການສະຫະປະຊາຊາດ. ວັນເອີຣົບແມ່ນກົງກັບວັນທີ 9 ພຶດສະພາຂອງທຸກໆປີ, ຖືເປັນວັນຄົບຮອບຂອງຖະແຫຼງການຊູແມນ ຄົບຮອບ 76 ປີ, ເຊິ່ງເປັນຂໍ້ສະເໜີຂອງທ່ານ ໂຣເບີດ ຊູແມນ ລັດຖະມົນຕີຕ່າງປະເທດຂອງຝຣັ່ງ ກ່ຽວກັບການຮ່ວມມືລະຫວ່າງປະເທດໃນເອີຣົບ. ຂໍ້ສະເໜີຂອງທ່ານ ຊູແມນ ຖືວ່າເປັນຈຸດເລີ່ມຕົ້ນຂອງສະຫະພາບເອີຣົບໃນປັດຈຸບັນ ແລະ ມີຂຶ້ນພຽງ 5 ປີ ພາຍຫຼັງສົງຄາມໂລກຄັ້ງທີ 2 ສິ້ນສຸດລົງໃນປີ 1950. ຖະແຫຼງການອັນໂດດເດັ່ນຂອງທ່ານ ໂຣເບີດ ຊູແມນ ແມ່ນອີງໃສ່ສອງຫຼັກການພື້ນຖານຄື ສັນຕິພາບ ແລະ ຄວາມສາມັກຄີ. ທ່ານ ໂຣເບີດ ຊູແມນ ແລະ ທ່ານ ຊູແມນ ແລະ ທ່ານອື່ນໆ ທີ່ເປັນລຸ້ນດຽວກັນຈາກປະເທດຝຣັ່ງ, ເຢຍລະມັນ, ອີຕາລີ, ແບນຊິກ, ລຸກຊຳບວກ ແລະ ໂຮນລັງ ຕ່າງກໍມີວິໄສທັດຮ່ວມກັນໃນການສ້າງທະວີບເອີຣົບໃຫ້ມີຄວາມສາມັກຄີ ແລະ ຍຸຕິຄວາມຂັດແຍ່ງລະຫວ່າງບັນດາປະເທດໃນເອີຣົບ, ເຊິ່ງວິໄສທັດຂອງພວກເຂົາແມ່ນຢາກໃຫ້ບັນດາປະເທດຕ່າງໆໃນເອີຣົບ ຮວບຮວມເອົາຊັບພະຍາກອນທາງຍຸດທະສາດຮ່ວມກັນ ເພື່ອເຮັດໃຫ້ສົງຄາມລະຫວ່າງຄູ່ແຂ່ງທາງປະຫວັດສາດໃນເວລານັ້ນ ເຊັ່ນ ຝຣັ່ງ ແລະ ເຢຍລະມັນ ບໍ່ມີທາງຈະເກີດຂຶ້ນໄດ້ອີກ, ບໍ່ວ່າຈະເປັນໃນທາງຄວາມຄິດ ຫຼື ໃນທາງປະຕິບັດ. ວິໄສທັດຂອງທ່ານ ຊູ ແມນ ໄດ້ເຕີບໃຫຍ່ຂຶ້ນເລື້ອຍໆ, ໂດຍເລີ່ມຈາກຫົກປະເທດສະມາຊິກ ມາເປັນ 27 ປະເທດໃນປັດຈຸບັນ, ພ້ອມທັງມີອີກເກົ້າປະເທດທີ່ກຳລັງສະໝັກເຂົ້າເປັນສະມາຊິກ, ໂດຍໃນນັ້ນລວມມີອູແກຣນ. ຈຸດແຂງຂອງສະຫະພາບເອີຣົບ ແມ່ນຄວາມສາມາດໃນການດຶງດູດ ແລະ ສ້າງແຮງບັນດານໃຈໃຫ້ກັບຜູ້ອື່ນມາໂດຍຕະຫຼອດ. ການຂະຫຍາຍຕົວຂອງສະມາຊິກຍັງຄົງເປັນໜຶ່ງໃນເຄື່ອງມືທີ່ມີປະສິດທິພາບທີ່ສຸດຂອງເອີຣົບ ສຳລັບການສົ່ງເສີມປະຊາທິປະໄຕ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງໃນທົ່ວທະວີບເອີຣົບ. ທ່ານ ມາກ ກາລາເຮີ ໄດ້ກ່າວວ່າ, ພວກເຮົາທຸກຄົນລ້ວນແຕ່ໄດ້ຮັບຄວາມເຂັ້ມແຂງຈາກການເປັນຄູ່ຮ່ວມງານເອີຣົບ, ຈະຍັງຄົງເປັນຄູ່ຮ່ວມງານທີ່ເຂັ້ມແຂງ ແລະ ເຊື່ອຖືໄດ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນດ້ານການຮ່ວມມື, ການເຄົາລົບກົດໝາຍສາກົນ, ການແລກປ່ຽນເຊິ່ງກັນແລະກັນ ແລະ ກຽດສັກສີຂອງຄວາມເປັນມະນຸດ. ວັນເອີຣົບບໍ່ໄດ້ເປັນພຽງແຕ່ການສະເຫຼີມສະຫຼອງຄວາມເປັນເອກະພາບຂອງເອີຣົບເທົ່ານັ້ນ, ແຕ່ຍັງເປັນການສະເຫຼີມສະຫຼອງການເປັນຄູ່ຮ່ວມງານອັນຍືນຍົງຂອງພວກເຮົາໃນທົ່ວໂລກອີກດ້ວຍ. ໃນຂະນະທີ່ສະຫະພາບເອີຣົບພວມກ້າວໄປຂ້າງໜ້າດ້ວຍຄວາມມຸ່ງໝັ້ນຕໍ່ການຮ່ວມມືຫຼາຍຝ່າຍ ແລະ ການຮ່ວມມືສາກົນ, ວັນເອີຣົບໄດ້ເປັນສິ່ງເຕືອນໃຈໃຫ້ເຫັນວ່າ ສິ່ງທ້າທາຍຮ່ວມກັນຕ້ອງໄດ້ຮັບການແກ້ໄຂດ້ວຍວິທີການຮ່ວມກັນ ແລະ ຄວາມເປັນເອກະພາບຍັງຄົງເປັນຈຸດແຂງອັນຍິ່ງໃຫຍ່ທີ່ສຸດຂອງເອີຣົບ. ພະຍາດສັດ. ພິທີມອບຮັບດັ່ງກ່າວ ໂດຍມີທ່ານ ສີສະຫວາດ ຫອມດາລາ ຜູ້ປະສານງານໂຄງການຄວບຄຸມ ແລະ ຕ້ານການລະບາດພະຍາດສັດ, ທັງເປັນຫົວໜ້າສາຂາບໍລິສັດລັດລວມສູນຜະລິດຕະພັນສິນຄ້າກະສິກຳລາວ ແລະ ຂົນສົ່ງສາກົນຈຳກັດຜູ້ດຽວ, ມີທ່ານ ໄພສະໝອນ ໄອແກ້ວ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ, ມີຂະແໜງລ້ຽງສັດ ແລະ ການປະມົງ, ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງທັງສອງພາກສ່ວນເຂົ້າຮ່ວມ. ທ່ານ ສີສະຫວາດ ຫອມດາລາ ໄດ້ໃຫ້ຮູ້ເຖິງປະຫວັດຄວາມເປັນມາຂອງໂຄງການຄວບຄຸມ ແລະ ຕ້ານການລະບາດພະຍາດສັດໃຫຍ່ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວວ່າ, ໂຄງການດັ່ງກ່າວແມ່ນໂຄງການຂອງລັດ, ໂດຍແມ່ນກົມລ້ຽງສັດ ແລະ ການປະມົງເປັນຜູ້ຄຸ້ມຄອງ ແລະ ຈັດຕັ້ງປະຕິບັດໂຄງການຮ່ວມກັບບໍລິສັດລັດລວມສູນຜະລິດຕະພັນກະສິກຳລາວ ແລະ ຂົນສົ່ງສາກົນຈຳກັດ, ໂດຍທີ່ບໍລິສັດເປັນຜູ້ຈັດຫາແຫຼ່ງທຶນມາຈັດຕັ້ງປະຕິບັດ, ເຊິ່ງບໍລິສັດແມ່ນໜຶ່ງໃນບໍລິສັດລັດວິສາຫະກິດທີ່ຢູ່ພາຍໃຕ້ການຄຸ້ມຄອງຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງອຸປະກອນທີ່ນຳມາມອບໃນຄັ້ງນີ້ປະກອບມີ 14 ລາຍການຄື ຕູ້ແຊ່ນ້ອຍ, ກ່ອງເກັບອຸນຫະພູມ, ປ້າຍຫູງົວ, ປ້າຍຫູແບ້, ຄີມໜີບຫູອໍໂຕ້, ຄີມໜີບຫູ, ຄີມຄີບເຂັມ, ສະແລັງສັກຢາໃຫຍ່, ສະແລັງສັກຢາ 5 ຊີຊີ, ເຂັມ 12 16 20, ກ່ອງຂ້າເຊື້ອອາລູມີນຽມ ແລະ ຖົງມື. ພ້ອມກັນນີ້, ທັງສອງພາກສ່ວນໄດ້ມີການຄົ້ນຄວ້າປະກອບຄຳຄິດຄຳເຫັນ, ໂດຍສະເພາະໃນຂົງເຂດວຽກງານລ້ຽງສັດ ແລະ ການປະມົງ ເປັນຕົ້ນ ແມ່ນໂຄສະນາເຜີຍແຜ່ການສັກຢາປ້ອງກັນພະຍາດສັດໃຫ້ທົ່ວເຖິງຮາກຖານ ເ ພື່ອໃຫ້ປະຊາຊົນຮັບຮູ້ຢ່າງກວ້າງຂວາງການນຳໃຊ້ງົບປະມານໃນການເຄື່ອນໄຫວວຽກງານຢູ່ບັນດາເມືອງ. ໃນໂອກາດນີ້, ທ່ານ ໄພສະໝອນ ໄອແກ້ວ ໄດ້ໃຫ້ຄຳໝັ້ນສັນຍາວ່າ ຈະນຳເອົາອຸປະກອນດັ່ງກ່າວນີ້ໄປມອບຕໍ່ໃຫ້ບັນດາເມືອງ ແລະ ໃຫ້ເປັນເຈົ້າການຄຸ້ມຄອງນຳໃຊ້ໃຫ້ຍືນຍົງ ເພື່ອນຳໃຊ້ໃຫ້ເກີດປະໂຫຍດສູງສຸດ. ຈາກນັ້ນໄດ້ມີການມອບຮັບເຄື່ອງອຸປະກອນ ເພື່ອຮັບໃຊ້ວຽກງານປ້ອງກັນພະຍາດສັດໃຫຍ່ ເຊິ່ງມອບໂດຍທ່ານ ສີສະຫວາດ ຫອມດາລາ ແລະ ຮັບໂດຍທ່ານ ໄພ 11 ພຶດສະພາ 2026 ທີ່ສານປະຊາຊົນສູງສຸດ, ທ່ານ ໄພວີ ສີບົວລີພາ ປະທານສານປະຊາຊົນສູງສຸດ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ອັນນາ ເອສເຕີວຽນ ວານເດສ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວພ້ອມຄະນະ. ການເຂົ້າຢ້ຽມຄຳນັບໃນຄັ້ງນີ້ໄດ້ດຳເນີນໄປທ່າມກາງບັນຍາກາດແຫ່ງຄວາມອົບອຸ່ນ, ເປັນມິດ ແລະ ເປັນກັນເອງ, ສະທ້ອນໃຫ້ເຫັນເຖິງສາຍພົວພັນອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດກູບາ ທີ່ມີມາຢ່າງຍາວນານ. ທັງສອງຝ່າຍໄດ້ຮ່ວມກັນປຶກສາຫາລື ແລະ ແລກປ່ຽນທັດສະນະ ກ່ຽວກັບການຊຸກຍູ້ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສານປະຊາຊົນແຫ່ງສາທາລະນະລັດກູບາໃຫ້ຂະຫຍາຍຕົວ ແລະ ມີຄວາມແໜ້ນແຟ້ນຍິ່ງຂຶ້ນ. ໃນໂອກາດດັ່ງກ່າວ, ທ່ານ ໄພວີ ສີບົວລີພາ ໄດ້ສະແດງຄວາມຍິນດີ ແລະ ຊົມເຊີຍຕໍ່ການເຄື່ອນໄຫວພົວພັນຮ່ວມມືລະຫວ່າງສອງປະເທດ ທີ່ນັບມື້ນັບໄດ້ຮັບການພັດທະນາ ແລະ ຂະຫຍາຍຕົວໃນຫຼາຍຂົງເຂດ, ພ້ອມທັງເນັ້ນຢ້ຳວ່າການຮ່ວມມືດ້ານຕຸລາການ ແມ່ນອີກໜຶ່ງຂົງເຂດສຳຄັນທີ່ຈະຊ່ວຍຍົກລະດັບຄຸນນະພາບ ແລະ ປະສິດທິຜົນໃນການອຳນວຍຄວາມຍຸຕິທຳໃຫ້ແກ່ປະຊາຊົນທັງສອງຊາດ. ສອງຝ່າຍຍັງໄດ້ສຸມໃສ່ຫາລືກ່ຽວກັບການແລກປ່ຽນບົດຮຽນ ແລະ ປະສົບການດ້ານການພິພາກສາ, ການພັດທະນາບຸກຄະລາກອນຕຸລາການ, ການນຳໃຊ້ເທັກໂນໂລຊີທັນສະໄໝເຂົ້າໃນວຽກງານສານ, ລວມເຖິງການຊຸກຍູ້ການປະສານງານ ແລະ ການໄປຢ້ຽມຢາມແລກປ່ຽນລະຫວ່າງກັນໃນອະນາຄົດ. ໂອກາດນີ້, ທ່ານນາງ ອັນນາ ເອສເຕີວຽນ ວານເດສ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຈາກການນຳຂອງສານປະຊາຊົນສູງສຸດ, ພ້ອມທັງຢັ້ງຢືນວ່າຝ່າຍກູບາຈະສືບຕໍ່ປະສານງານ ແລະ ຊຸກຍູ້ການຮ່ວມມືກັບສາທາລະນະລັດປະຊາທິປະໄຕປະຊາຊົນລາວໃນຂົງເຂດຕ່າງໆ, ໂດຍສະເພາະດ້ານວຽກງານຕຸລາການໃຫ້ມີຜົນສຳເລັດ ແລະ ເປັນຮູບປະທຳຫຼາຍຂຶ້ນ. ການແຂ່ງຂັນລາຍການນີ້ຈັດຂຶ້ນເປັນຄັ້ງທີສອງ ເພື່ອເປັນການສະເຫຼີມສະຫຼອງວັນສຳຄັນຂອງຊາດ ກໍຄືວັນກຳມະກອນສາກົນຄົບຮອບ 140 ປີ ແລະ ສືບຕໍ່ປະຕິບັດຕາມແຜນການເຄື່ອນໄຫວປະຈຳປີຂອງສະໂມສອນເທນນິສນະຄອນຫຼວງວຽງຈັນ ໃຫ້ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ພ້ອມທັງເປັນການທົດສອບ ແລະ ພັດທະນາສີມືຂອງນັກກິລາ, ທັງເປັນການຮັດແໜ້ນຄວາມສາມັກຄີ ແລະ ສ້າງຂະບວນການແຂ່ງຂັນກິລາເທນນິສໃຫ້ເປັນຂະບວນການຟົດຟື້ນ. ໂດຍການແຂ່ງຂັນລາຍການດັ່ງກ່າວຈັດຂຶ້ນລະຫວ່າງວັນທີ 22 ເມສາ ຫາ 9 ພຶດສະພາ 2026 ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນຂອງທ່ານ ແສງພອນ ພົນອາມາດ ຮອງປະທານເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ວຽງທອງ ສັກດາລາ ຕາງໜ້າຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ທ່ານນາງ ພິດສະໄໝ ເນົາວະລັງສີ ຜູ້ອຳນວຍການວິສາຫະກິດສ່ວນບຸກຄົນ ໄມເວສະປອດ ແລະ ທ່ານ ໄຊຍະເດດ ວົງໄຊ ປະທານສະໂມສອນເທນນິສນະຄອນຫຼວງວຽງຈັນ. ລາຍການນີ້ມີການຊິງໄຊເຖິງແປດລາຍການດ້ວຍກັນ ເຊັ່ນ: ໜຶ່ງ ເມັນດ່ຽວຊາຍມືໃໝ່, ສອງ ດ່ຽວຍິງມືໃໝ່, ສາມ ຄູ່ປະສົມມືໃໝ່, ສີ່ ດ່ຽວຊາຍສາຍຄໍ, ຫ້າ ຄູ່ຍິງ, ຫົກ ດ່ຽວຍິງສາຍຄໍ, ເຈັດ ຄູ່ຊາຍບີຊີ ແລະ ແປດ ຄູ່ຊີ ອາຍຸລວມກັນ 110 ປີຂຶ້ນໄປ, ມີນັກກິລາເຂົ້າຮ່ວມທັງໝົດ 150 ຄົນ, ເຊິ່ງຜົນການແຂ່ງຂັນລາຍການເມັນຊິງເກີບິກິນເນີ ດ່ຽວຊາຍມືໃໝ່ ລາງວັນຊະນະເລີດແມ່ນຕົກເປັນຂອງທ່ານ ລິດສະໄໝ, ຮອງຊະນະເລີດ ທ່ານ ບຸນສະລັກ. ລາຍການວູເມັນຊິງເກີບິກິນເນີ ດ່ຽວຍິງມືໃໝ່ ຊະນະເລີດໄດ້ແກ່ ນາງ ສິລິມາຕາ, ຮອງຊະນະເລີດ ມິສເຄຣຍ. ລາຍການບິກິນເນີມິກດູໂອ ຄູ່ປະສົມມືໃໝ່ ຊະນະເລີດໄດ້ແກ່ ທ່ານ ອະນຸກິດ ແລະ ທ່ານນາງ ເກດມະນີ ແລະ ຮອງຊະນະເລີດແມ່ນ ມິສເຕີ ເດວິດ ແລະ ມິສເຄຣຍ ໂອເກເຟ. ໃນລາຍການເມັນຊິງເກີຊີ ດ່ຽວຊາຍສາຍຄໍ ຊະນະເລີດໄດ້ແກ່ ທ່ານ ອາລິຍາ ແລະ ຮອງຊະນະເລີດແມ່ນ ທ່ານ ຄຳມະນີ. ລາຍການວູເມັນດູໂອຄູ່ຍິງ ຊະນະເລີດ ທ່ານນາງ ປາກຄຳ ແລະ ທ່ານນາງ ຕິຕີ, ສ່ວນຮອງຊະນະເລີດ ທ່ານນາງ ມາໄລພອນ ແລະ ທ່ານນາງ ດາລາທອງ. ລາຍການວູເມັນຊິງເກີຊີ ດ່ຽວຍິງສາຍຄໍ ຊະນະເລີດໄດ້ແກ່ ມິສ ຈູລີແຕັງ ແລະ ຮອງຊະນະເລີດ ທ່ານນາງ ດາລາທອງ. ລາຍການດູໂອບີຊີ ຄູ່ຊາຍບີຊີ ຊະນະເລີດໄດ້ແກ່ ທ່ານ ພຸດທະວົງ ແລະ ທ່ານ ສົມໃຈ, ຮອງຊະນະເລີດແມ່ນທ່ານ ອາລິຍາ ແລະ ທ່ານ ຄຳປະເສີດ ແລະ ລາຍການດູໂອຊີ 110 ອັບ ຄູ່ຊີອາຍຸລວມກັນ 110 ປີຂຶ້ນໄປ ຊະນະເລີດຕົກເປັນຂອງທ່ານ ຂັນທະນູວຽງ ແລະ ທ່ານ ຈັກປະເສີດ, ສ່ວນລາງວັນຮອງຊະນະເລີດ ມິສເຕີ ຈູຫຼົງ ແລະ ທ່ານ ດົງກີ. ສຳລັບຂອງລາງວັນໃນງານແຂ່ງຂັນຄັ້ງນີ້, ຮອງຊະນະເລີດໄດ້ຮັບຂັນລາງວັນທ່ານລະໜຶ່ງໜ່ວຍ ພ້ອມເງິນລາງວັນທ່ານລະ 1 ລ້ານກີບ ແລະ ກິບວອຍເຊີຈາກຮ້ານວິພາ ເວລບີອິງ ແລະ ລາງວັນຊະນະເລີດ ແມ່ນໄດ້ຮັບຂັນລາງວັນທ່ານລະໜຶ່ງໜ່ວຍ ພ້ອມເງິນລາງວັນທ່ານລະ 3 ລ້ານກີບ ແລະ ກິບວອຍເຊີຈາກຮ້ານວິພາ ເວລບີອິງ ອີກດ້ວຍ. ຊາດລາວຈັດພິທີເປີດໂຄງການສ້າງຄວາມເຂັ້ມແຂງດ້ານການກຽມຄວາມພ້ອມຮັບມືເຫດສຸກເສີນໃນໂຮງຮຽນ ແລະ ຊຸມຊົນ ຢ່າງເປັນທາງການຢູ່ສີ່ແຂວງຄື ແຂວງສະຫວັນນະເຂດ, ແຂວງຄຳມ່ວນ, ແຂວງຊຽງຂວາງ ແລະ ແຂວງບໍລິຄຳໄຊ ພາຍໃຕ້ການມອບໝາຍຈາກຄະນະນຳອົງການກາແດງແຫ່ງຊາດລາວ ໂດຍການເຂົ້າຮ່ວມຂອງທ່ານ ບຸນຍົງ ພົມມະຈັກ ຮອງຫົວໜ້າຫ້ອງການຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກອົງການກາແດງແຫ່ງຊາດລາວ, ມີຄະນະນຳແຂວງ, ເມືອງ ແລະ ຕາງໜ້າຈາກອົງການກາແດງສະວິດປະຈຳລາວ, ຄະນະນຳເມືອງ, ກາແດງເມືອງ, ພ້ອມດ້ວຍພາກສ່ວນກ່ຽວຂ້ອງຈາກແຂວງ ແລະ ເມືອງເຂົ້າຮ່ວມ. ໂຄງການນີ້ຈະໄດ້ຈັດຕັ້ງປະຕິບັດຢູ່ໃນສີ່ແຂວງ, ຫົກເມືອງ, 30 ບ້ານ ຄື ແຂວງສະຫວັນນະເຂດ ຫ້າບ້ານຂອງເມືອງເຊໂປນ, ແຂວງຄຳມ່ວນ 10 ບ້ານຂອງເມືອງນາກາຍ ແລະ ເມືອງຄູນຄຳ, ແຂວງຊຽງຂວາງ ຫ້າບ້ານຂອງເມືອງຄຳ ແລະ ແຂວງບໍລິຄຳໄຊ 10 ບ້ານຂອງເມືອງວຽງທອງ ແລະ ເມືອງຄຳເກີດ ເພື່ອຍົກລະດັບຄວາມຮູ້, ທັກສະ ແລະ ຄວາມພ້ອມໃນການຮັບມືກັບໄພພິບັດ ຫຼື ເຫດການສຸກເສີນໃຫ້ແກ່ນັກຮຽນ ແລະ ປະຊາຊົນໃນຊຸມຊົນ. ພ້ອມກັນນັ້ນ, ຍັງເນັ້ນໃສ່ການຝຶກອົບຮົມ, ການຈັດຕັ້ງແຜນຮອງຮັບໄພພິບັດ ແລະ ການທົດລອງສະຖານະການຈິງ ເພື່ອໃຫ້ທຸກຝ່າຍສາມາດຮ່ວມມືແກ້ໄຂສະຖານະການໄດ້ຢ່າງທັນເວລາ. ໃນພິທີເປີດ, ທ່ານ ບຸນຍົງ ພົມມະຈັກ ໄດ້ເນັ້ນເຖິງຄວາມສຳຄັນຂອງການສ້າງຄວາມພ້ອມຮັບມືສຸກເສີນ, ໂດຍສະເພາະໃນໂຮງຮຽນ ແລະ ຊຸມຊົນ, ເຊິ່ງເປັນຈຸດສຳຄັນໃນການຫຼຸດຜ່ອນຄວາມສູນເສຍ ແລະ ຜົນກະທົບຈາກໄພພິບັດ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນງົບປະມານຈາກອົງການກາແດງສະວິດ, ເຊິ່ງປະກອບດ້ວຍກິດຈະກຳຫຼັກ ປະກອບດ້ວຍສ້າງຄວາມພ້ອມດ້ານການຊ່ວຍເຫຼືອເງິນສົດ ແລະ ຄວາມສາມາດໃນການປະເມີນຄວາມຕ້ອງການເບື້ອງຕົ້ນໃຫ້ແກ່ອົງການກາແດງແຂວງ, ຍົກລະດັບຄວາມສາມາດຂອງຄະນະນຳອົງການກາແດງແຂວງ ດ້ານພາວະຜູ້ນຳ, ການຄຸ້ມຄອງ, ບໍລິຫານຈັດການ ແລະ ການສົ່ງເສີມການມີສ່ວນຮ່ວມຂອງຊຸມຊົນ, ການຍົກລະດັບຂີດຄວາມສາມາດດ້ານການກຽມຄວາມພ້ອມໃນຂັ້ນຊຸມຊົນ, ລວມມູນຄ່າ 562,866 ສະວິດຝຣັ່ງ. ໄລຍະເວລາໃນການຈັດຕັ້ງປະຕິບັດໂຄງການ ເດືອນກໍລະກົດ 2025 ຫາ 2029 ເພື່ອໃຫ້ການດຳເນີນກິດຈະກຳໃຫ້ບັນລຸຜົນສຳເລັດຕາມແຜນ. ພິທີເປີດໂຄງການໃນຄັ້ງນີ້ ແມ່ນມີຄວາມສຳຄັນໃນການຍົກລະດັບຄວາມປອດໄພ ແລະ ຄວາມພ້ອມຂອງຊຸມຊົນໃນການຮັບມືກັບພາວະສຸກເສີນໃນອະນາຄົດ.